ສະບາຍດີເນາະເບິດທຸກຄົນເນາະ ສະບາຍດີ ສະບາຍດີທ່ານຜູ້ຊົມທັງຫຼາຍ. ມື້ນີ້ເບິ່ງນີ້ ເບິ່ງນີ້ ຂອງໂປດ ຂອງໂປດເລີຍ ມີປາແຊລມອນ ທູນາ ຕຳບັກຫຸ່ງເຫີມ ຕຳບັກຫຸ່ງເຫີມ ເຫັນບໍ່ ລະຜັກແຄຣອດ ແລະດິສ ຜັກສະຫຼັດ ຜັກສະຫຼັດໂຕນີ້ ເບິ່ງ ບໍ່ເຄີຍກິນຈັກເທື່ອຜັກສະຫຼັດໂຕນີ້ ແຕ່ເຂົາເວົ້າວ່າຜັກສະຫຼັດຝຣັ່ງ ແຕ່ກໍບໍ່ຮູ້ຄືກັນວ່າມັນເປັນຈັ່ງໃດ. ມາລະ ຈັດເລີຍ ຈັດເລີຍ ຈັດເລີຍ. ມື້ນີ້ເຮົາມາກິນປາແຊລມອນ ກິນໄປຫຼາຍຕອນລະ ປາແຊລມອນ ແລ້ວກະທູນາ ທູນາ ແລ້ວກະມື້ນີ້ເຮົາໄປຕະຫຼາດ ໄດ້ຜັກສົດໆມາ ແຄຣອດ ຫຼືວ່າກະລົດ ແລະດິສ ແລະດິສໃໝ່ໆ ສົດໆ ຈາກສວນ ຜັກສະຫຼັດຝຣັ່ງ ແລ້ວກະຫົວຜັກກາດຂາວເນາະ ແຊບໆ ແລ້ວກະໝາກມະລະ. ມື້ນີ້ໄປຕະຫຼາດສົດມາໄດ້ອັນນ່າ ບົວຫິມະມາ ດຽວມື້ໜ້າຊິລອງກິນບົວຫິມະ ເຂົາເຈົ້າວ່າເອົາໄປແຊ່ຕູ້ເຢັນກ່ອນ ມັນຈັ່ງຊິແຊບວ່າຊັ້ນ. ແລ້ວກໍໄດ້ອັນ ໝາກຄໍຈ່ອມມາ ບາຍເຂົ້າໜຽວຮ້ອນໆ ມາລົງມື. ວາຊາບິຂ້ອຍມັກໂຕເປັນຊອງແຊບ ໂຕເປັນຫຼອດບໍ່ແຊບ ໂຕເປັນຫຼອດມັນບໍ່ໄດ້ອັດຖະລົດ ໂຕເປັນຫຼອດມັນແຄ່ຫື່ນແຄ່ເຜັດ ແຕ່ວ່າອັນນີ້ມັນເປັນເນື້ອຂອງອັນວາຊາບິແທ້ໆເລີຍຫັ້ນນະ. ແຊບ ມາກິນ. ເສຍດາຍມັນ ໃບມັນ ເອົາໄວ້. ກະລົດກໍຈະບອກ ກະລົດກັບເລດິດ ເຂົາເຈົ້າບໍ່ໃຫ້ເອົາຮາກມັນອອກ ເຂົາເຈົ້າບອກວ່າມັນເປັນຢາ. ແຊບ. ແຊລມອນ. ປາ ຕອນໃຫຍ່ແທ້ ຕອນເປ້ງໆເລີຍນະ ຕອນເປ້ງໆເລີຍ ໃຫຍ່ໂພດຕິບົວ. ໃຫຍ່ກະໃຫຍ່ ໃຫຍ່ກະໃຫຍ່ໄປ. ນີ້ ທາບໃສ່ວາຊາບິຫຼາຍໆ. ຊິເບິ່ງ ໃຫ້ເບິ່ງວາຊາບິເດີ ຕິດບັກຫຼາຍໆເລີຍ. ມັນຈະຂຶ້ນດັກບໍ່ນີ້? ເຫ່ຍລະ ເຫ່ຍລະ. ຂຶ້ນດັງ. ຂຶ້ນດັງແທ້ໆ. ແຊບ. ເອົາທູນາກັນ. ປາດປ່ຽງນ້ອຍໆ ເອົາທູນາ. ແຊບ ຕຳບັກຫຸ່ງເຫີມ ເສັ້ນບັກຫຸ່ງເຫີມ. ແຊບ. ໄດ້ເຂົ້າຫຼາມມານຳ. ແກະເຂົ້າຫຼາມກ່ອນ. ມັນບໍ່ຕິດອັນນີ້ປານໃດເວີຍ. ເຂົ້າຫຼາມໃສ່ເຜືອກ. ແຊບ. ເອົາໄປແມ່ບອບບີ້. ແຊລມອນ ແຊລມອນ. ໂອ້ຍ ຕອນນ້ອຍແທ້. ປາດໄດ້ຕອນນ້ອຍ. ແຊບ. ແຊບ. ຄືງໍ້ກິນມະລະ ຂົມ. ຄຳນ້ອຍໆເອົາຊະ. ຂົມ. ບອບບີ້ ມາມູບກ້ອງຂ້ອຍໄດ້ຈັ່ງໃດ? ບັກຫຸ່ງເຫິງ ແຊບ ແຊບ. ສະຫຼັດ ສະຫຼັດຝຣັ່ງວ່າຊັ້ນ ມັນຢາກຂົມ ຂົມໜ້ອຍໜຶ່ງ. ຕັດຕອນໃຫຍ່ແຫຼະ ມັນຄຳໃຫຍ່ໂພດ ເປັນຄຳນ້ອຍໆ. ແຊບໆ. ເຂົ້າຫຼາມ ຈ້ຳນ້ຳຕຳບັກຫຸ່ງ. ໃບມັນອັນນີ້ ແຊບ. ຂໍຂອບໃຈຫຼາຍໆເດີທ່ານຜູ້ຊົມທີ່ເຂົ້າມາຮັບຊົມເນາະ. ຊິພໍຄລິບເທົ່ານີ້ກ່ອນ ເພາະວ່າເວລາມັນຫຼາຍໆແລ້ວ ຢູທູບມັນຊິຕັດເນາະ. ເວລາເກີນມັນກະຕັດອອກເດ້. ກຳລັງແຊບຢູ່ ຍັງຊິກິນຕໍ່ຢູ່.